ເປັນແນວໃດ ອັນໄປຄຸຍເລື່ອງລູກເລື່ອງຫຍັງ? ຮະ? ເລື່ອນໄປອີກ. ເລື່ອນໄປແບບໃດບາດ? ເດືອນ 6 ເດືອນ 6 ນະ ຊິໄດ້ອັນນັ້ນແທ້ບໍ່? ເດືອນ 6 ນະ ຊິໄດ້ແຕ່ງແທ້ບໍ່? ຈັ່ງຫວະ. ຮະ? ຈັ່ງຫວະ. ຮອດເດືອນ 6 ແລ້ວໄປຄຸຍອີກແບບນີ້ບໍ່? ຮອດເດືອນ 6 ແລ້ວເພິ່ນທັນຄືບໍ່ທັນແລ້ວເພິ່ນ ເພິ່ນຊິແຈ້ງເອງ ຊິແຈ້ງເອງ ເພິ່ນເວົ້າ. ແລ້ວເພິ່ນຊິແຈ້ງໃຫ້ອີກເທື່ອໜຶ່ງເນາະ. ແມ່ນ. ກາບທັກທາຍສະບາຍດີ ສະບາຍດີເນາະ ພຽງເນາະ FC ຫຼືວ່າແມ່ໆ FC ເບິດທຸກຜູ້ທຸກຄົນ ຢູ່ພາຍໃນປະເທດ ຫຼືວ່າຢູ່ທາງຕ່າງປະເທດ ທີ່ເຂົ້າມາເບິ່ງມາຊົມເນາະ ພຽງເນາະ ຄລິບຊ່ອງຢູທູບຂອງເຮົາ ພີ່ນ້ອງເອີຍເນາະ. ບ່າວວຽງໄຊ ໃຈເກີນຮ້ອຍ V2 ພີ່ນ້ອງເອີຍ. ຝາກແດ່ພີ່ນ້ອງເອີຍເນາະ ຕອນນີ້ກໍຄືວ່າລໍອຸປະກອນມາພີ່ນ້ອງ ບ່າວວຽງໄປຊື້ແລ້ວພີ່ນ້ອງເອີຍເນາະ ໄປຊື້ແລ້ວທາງຮ້ານເພິ່ນເນາະ ພຽງເນາະ ເຄື່ອງຂອງພີ່ນ້ອງເອີຍເນາະ ຕາມງົບຕາມຈຳນວນທີ່ທາງແມ່ເພິ່ນໄດ້ບອກເນາະ ພຽງເນາະ ກໍຄືວ່າເນາະ ພຽງເນາະ ແຕ່ວ່າປ່ຽນແປງແດ່ໜ້ອຍໜຶ່ງພີ່ນ້ອງເອີຍ. ຕອນແລກວ່າຈະເອົາເສົາ 12 ຕອນທີ່ວ່າເຮົາມາແຈ້ງທາງພໍ່ຕູ້ແມ່ຕູ້ ບາດນີ້ແລ້ວກໍປ່ຽນແຜນມາ ຊິຕົກຢູ່ແປດຕົ້ນພີ່ນ້ອງເອີຍເນາະ ແປດຕົ້ນ ເຮັດຕາມງົບຕາມປະມານພີ່ນ້ອງເອີຍ ກຳລັງສັດທາຂອງຜູ້ໃຫຍ່ໃຈດີເນາະ ພຽງເນາະ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ ຖ້າວ່າເຮົາເຮັດໃຫຍ່ ຄ່າງົບ ຫຼືວ່າຄ່າອຸປະກອນ ຄ່າຊ່າງ ມັນກໍຊິບານປາຍໄປອີກຫັ້ນນະພີ່ນ້ອງ. ກໍເລີຍຄຸຍກັນ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຕັດສິນໃຈໃຫ້ຄັກແນ່ແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງໃຈແດ່ພີ່ນ້ອງເອີຍ ຄືວ່າທາງທີມງານເຂົາພໍ່ຈ້ອຍນີ້ແຫຼະ ຊິໄດ້ເຮັດເຮືອນຂອງພໍ່ຕາແມ່ຍາຍນີ້ພີ່ນ້ອງ. ຈັ່ງໃດກໍຕິດຕາມເບິ່ງຊົມນຳກັນພີ່ນ້ອງເອີຍ ໄປ. ເປັນແນວໃດ ອັນໄປຄຸຍເລື່ອງລູກເລື່ອງຫຍັງ? ຮະ? ເລື່ອນໄປອີກ. ເລື່ອນໄປແບບໃດບາດ? ເດືອນ 6 ເດືອນ 6 ນະ ຊິໄດ້ອັນນັ້ນແທ້ບໍ່? ເດືອນ 6 ນະ ຊິໄດ້ແຕ່ງແທ້ບໍ່? ຈັ່ງຫວະ. ຮະ? ຈັ່ງຫວະ. ຮອດເດືອນ 6 ແລ້ວໄປຄຸຍອີກແບບນີ້ບໍ່? ຮອດເດືອນ 6 ແລ້ວເພິ່ນທັນຄືບໍ່ທັນແລ້ວເພິ່ນ ເພິ່ນຊິແຈ້ງເອງ ຊິແຈ້ງເອງ ເພິ່ນເວົ້າ. ແລ້ວເພິ່ນຊິແຈ້ງໃຫ້ອີກເທື່ອໜຶ່ງເນາະ. ແມ່ນ. ເຈົ້າໄປມື້ນັ້ນ ເຈົ້າອັນ ໄປແລ້ວບໍ່? ເຈົ້າຈັ່ງມາເຮືອນບ່າວລາວນະ? ແມ່ນ ໄປແລ້ວ ໄປຄຸຍແລ້ວຮຽບຮ້ອຍ. ແມ່ນ. ແລ້ວຈັ່ງມາເຮືອນບ່າວລາວ. ແມ່ນ. ລູກເຂີຍກໍຢູ່ບໍ່? ໃຜກໍຢູ່ບໍ່ ມື້ຄຸຍກັນ? ເຂີຍບໍ່ຢູ່. ລູກເຂີຍບໍ່ຢູ່. ຢູ່ແຕ່ນາງຕຸກ. ແມ່ນ. ກ້ຽງແຕ່ແລ້ວລູກເພິ່ນກັນເນາະ. ແມ່ນ ກ້ຽງ. ເຮົາກໍບໍ່ໄດ້ເຂົ້າໄປເລີຍ ຕັ້ງແຕ່ຕະກີ້ພຸ້ນແຫຼະ ບໍ່ໄດ້ເຂົ້າໄປທາງນັ້ນເລີຍ. ສ່ວນຫຼາຍບັດນີ້ກໍຊິມີແຕ່ປະຈຳ ຂຶ້ນມາປະຈຳຢູ່ທາງນີ້ຫັ້ນແຫຼະ ມາເບິ່ງວຽກເບິ່ງງານທາງນີ້ ຈົນກວ່າເຮືອນ ທາງເຮືອນປະຕູມັນຍັງຊິແລ້ວພຸ້ນແຫຼະ ຈັ່ງຊິໄດ້ໄປທາງໃໝ່. ບໍ່ມີແລ້ວວ່າຕິ? ແມ່ນ. ມີແລ້ວເລີຍເລື່ອນໄປອີກ. ບໍ່ທ່ວງບໍ່ທັນເນາະ ເພິ່ນຕິດໂຕ. ອັນນີ້ກໍຄືວ່າ FC ຫຼາຍໆຄົນນະ ເພິ່ນບໍ່ເຂົ້າໃຈ ເພິ່ນບໍ່ເຂົ້າໃຈໃນແບບນີ້ ອັນແບບວ່າ ກໍຄືບັດຄືຊຸມມັນພໍ່ຈ້ອຍ ກໍຄືວ່າຢາກເຮັດດຽວນີ້ດຽວນີ້ເຂົ້າ ກໍຄືທາງເຂົານ້ອງຕຸກນີ້ ເປັນຫຍັງຄືອັນຕ້ອງເລື່ອນຕ້ອງຫຍັງ? ອັນນີ້ຊິແຈ້ງໃຫ້ FC ຮູ້ໃນຄລິບນີ້ເລີຍພີ່ນ້ອງເອີຍເນາະ. ເພາະວ່າຄືທາງເຂົານາງຕຸກນີ້ ເຂົາເຈົ້າໄດ້ເຮັດແລ້ວເນາະ ໄດ້ເຮັດຮີດ ໄດ້ເຮັດແຈ້ງແລ້ວໂຕນັ້ນເນາະ. ແມ່ນ. ເຂົາເຈົ້າໄດ້ແຈ້ງແລ້ວໂຕນັ້ນ ໄດ້ແຈ້ງຮີດວ່າ ໄດ້ຄອບໄດ້ກິນໝູກິນຫຍັງນັ້ນລະ ມື້ນັ້ນເນາະ. ແມ່ນ. ໄດ້ເຮັດແລ້ວ ໄດ້ເວົ້າ ໄດ້ຈົດບົດບັນທຶກແລ້ວພີ່ນ້ອງເອີຍ. ບາງຄົນວ່າ ເອົ້າ ບັດນີ້ເຂົາພໍ່ຈ້ອຍຄືວ່າຢາກດຽວນີ້ດຽວນີ້ເຂົ້າຫັ້ນນະ ເພິ່ນບໍ່ເຂົ້າໃຈຫັ້ນນະ. ຄືວ່າສະຫຼຸບວ່າອັນນັ້ນແລ້ວພີ່ນ້ອງເອີຍເນາະ. ມີແຕ່ວ່າຮອດມື້ຮອດຍາມ ຫຼືວ່າເຂົາພ້ອມ ແລ້ວຈັ່ງອັນຄຸຍກັນອີກເທື່ອໜຶ່ງ. ແມ່ນ. ມາແຕ່ຫາຫຍັງນະ? ເອົາໜໍ່ໄມ້ບໍ່? ໜໍ່ໄມ້? ຄືເວົ້າແຫຼະ ຄຳວ່າເຮັດກະ ມັນກະຄ່າສິ້ນເປືອງເນາະ ພໍ່ຈ້ອຍເນາະ. ແມ່ນ. ຫຼາຍອັນຫຼາຍແນວຄູ່ມື້ນີ້ ມັນບໍ່ໄດ້ນະ. ແຕ່ວ່າຕັ້ງມາຫຼິ້ນຢູ່ເຮືອນແມ່ໃຫຍ່ນີ້ບໍ່ມື້ນີ້? ແມ່ນ. ມັນຊິອອກໄປນອກພຸ້ນນີ້ ມາຈອບເບິ່ງລະ ມາຈອບເບິ່ງແມ່ໃຫຍ່ໄປໃສ ກະຄືບໍ່ເຫັນ. ລາວໄປຫາອັນນັ້ນມາເຮັດຕີນຕິບເຂົ້າ. ໂອ້ ໄປຫາໄມ້ມາເຮັດຕີນຕິບເຂົ້າ. ກົກຕານບໍ່? ແມ່ນ. ຢູ່ໃສຫັ້ນ? ບ້ານເດີ ລາວເອົາໄປແຖວໃກ້ ໆ ແຖວທາງເມືອນີ້ບໍ່? ແມ່ນ. ອໍ ໂດຍ ໂດຍ ແຖວທາງເມືອນີ້ ໄປຫາແນວເຮັດຕີນຕິບເຂົ້າ ພີ່ນ້ອງເອີຍເນາະ. ເຮືອນພໍ່ໃຫຍ່ກະຄື FC ເຫັນນະ ພີ່ນ້ອງເອີຍ. ໂຕນີ້ກະຕໍນີ້ ທາງນັ້ນກະຕໍ ບາງຫັ້ນກະຕໍ ໄມ້ມີແຕ່ໄມ້ຕໍເບິດເນາະ. ມີແຕ່ໄມ້ຕໍເບິດ ພີ່ນ້ອງ. ປວກກິນ ໂຕນີ້ກະໄມ້ ນີ້ລາວກະປ່ຽນໄມ້ໂຕນີ້ ໂຕນີ້ກະຕໍອີກນີ້. ມີແຕ່ປວກກິນເບິດຫັ້ນນະ ພີ່ນ້ອງ FC ຫຼາຍຄົນເພິ່ນກະນັ້ນ ທາງເທິງພຸ້ນແຮງກະເຕັກ ທາງເທິງພຸ້ນແຮງປວກມາຫຍັງກິນ ຕາກເນາະ. ສອງໝ່ອງມາເລີຍນີ້ເນາະ. ນີ້ກະຕໍ ມານີ້ກະຕໍອີກນີ້ ພີ່ນ້ອງ ມານີ້ກະຕໍອີກ ປວກກັດປວກຫຍັງ ປາດນະ. ມີແຕ່ວ່ານັ້ນເນາະ ເພິ່ນຊິໄດ້ຢູ່ເຮືອນໃໝ່ເຮືອນຫຍັງໄດ້ ກະຢູ່ເຮືອນດິນເຮືອນຫຍັງໄດ້. ໂຕນີ້ກະໃຫ້ຜູ້ນັ້ນຢູ່ ນ້ອງອ້ວນ ນ້ອງພອນໄຊຢູ່ ຕູ້ແມ່ຕູ້ກະຢູ່ເຮືອນຕ່ຳ ພີ່ນ້ອງເອີຍ. ແຕ່ອັນລູກສາວໄດ້ເລົ່າໃຫ້ຟັງຢູ່ບໍ່ວ່າຂາຍເຮືອນຂາຍຫຍັງແລ້ວ? ຍັງ. ຮະ? ຍັງ. ຍັງບໍ່ໄດ້ເລົ່າບໍ່? ຍັງ. ເຮົາກະເຫັນແຕ່ໃນຫົວຂໍ້ຄລິບເຂົາເຈົ້າແຫຼະ ບໍ່ໄດ້ເຂົ້າໄປເບິ່ງຄລິບ. ຄືວ່າຂາຍແລ້ວບໍ່? ຄົນບ້ານໂນນສັນບໍ່? ໄດ້ຍິນແຕ່ຂ່າວວ່າບ້ານໂນນສັນຊິເອົາ. ບໍ່? ເທົ່າໃດເພິ່ນເວົ້າ? ຈັກວ່າ ບໍ່ຮູ້ຈັກ. ຮະ? ບ້ານໂນນສັນເອງບໍ່? ແມ່ນ. ລູກຫຼານພໍ່ບ້ານບໍ່? ເຖົ້ານັ້ນເດ້ ເຖົ້າເຮືອນທາງແວ່ລົງເຂົ້າໄປເຮືອນເຂົາ ເຖົ້າຂາຍ ຮ້ານຂາຍເຄື່ອງ. ຮ້ານຂາຍເຄື່ອງນຳກົກກະທັນນະ? ແມ່ນ. ອໍ ມັນນັ້ນຕົງກັບດິນລາວເດ້. ດິນລາວຢູ່ໝ່ອງໃດ? ດິນລາວພາກທາງຫັ້ນເດ້. ອໍ ພາກທາງຫວ່າງອັນເຮືອນໝໍ ປິ່ນໃສ່ກັນຫັ້ນແຫຼະ. ຫວ່າງເຮືອນໝໍນາຢູ່ແຕ່ກີ້ຫັ້ນບໍ່? ແມ່ນ. ຫວ່າງຂ້ອຍໂຊກ ຫວ່າງໝໍນາຢູ່ຫັ້ນບໍ່? ແມ່ນ. ບັດນີ້ລາວຊິຊື້? ລາວຊິຊື້ ແລ້ວລາວຊິໃຫ້ລູກລາວອອກໄປຢູ່ຫັ້ນ. ຫາກແຕ່ວ່າ ອັນລາວຍັງບໍ່ໄດ້ຈ່າຍເງິນບໍ່? ຈັ່ງວ່າໄດ້ຍິນແຕ່ເຂົາເວົ້າແນວນັ້ນ. ເຂົາເວົ້າຄົນນຳບ້ານໂນນສັນບໍ່ເວົ້າ? ແມ່ນ. ໂອ້ ມັນເປະກັນເນາະ. ເປະກັນ ລາວຊິຊື້ເອົານະ. ມັນເປະກັນນະ. ເວົ້າງ່າຍໆວ່າ ແຖວນັ້ນນັ້ນ ບາງຄົນ ມຸມມອງບາງຄົນນີ້ ຊິຄິດວ່າມັນຢູ່ນອກ ຢູ່ຊົນນະບົດ ແຕ່ວ່າເລິກໆແລ້ວນີ້ ຖ້າວ່າມອງໄປໃນອະນາຄົດນີ້ ກະແຖວນັ້ນມັນກະເປັນພື້ນທີ່ເສດຖະກິດອີກອັນໜຶ່ງແຫຼະ. ເພາະວ່າງົວຄວາຍເຂົາເຈົ້າກະຜູກເນາະ ຕັ້ງແຕ່ມີໂຮງງານນ້ຳຕານຂອງຄົນໄທມາສ້າງນີ້ເນາະ. ແມ່ນ. ແຕ່ກີ້ບ້ານໂນນສັນນີ້ ເຮືອນສອງສາມຫຼັງບໍ່ແມ່ນ ນຳຮິມທາງຫັ້ນບໍ່ແມ່ນບໍ່? ແມ່ນແຫຼະ. ເນາະ ບັດນີ້ຄ່າມີໂຮງງານນ້ຳຕານຂຶ້ນມານີ້ແຫຼະເນາະ. ແມ່ນ. ມັນກະເລີ່ມຫຼາຍຂຶ້ນ ຫຼາຍຂຶ້ນ. ແຕ່ກີ້ມັນເປັນບ້ານຫຍັງຢູ່ຫັ້ນແຕ່ກີ້? ບ້ານອີ່ຫຍັງ ເຮືອນບໍ່ໄດ້ຫຼາຍເດ້ແຕ່ກີ້. ປະມານນັ້ນ ຫ້າຫົກຫຼັງນີ້ແຫຼະ. ຫ້າຫົກຫຼັງນີ້ແຫຼະ. ບັດນີ້ແຫຼະມັນ ຄ່າມີໂຮງງານນ້ຳຕອກນ້ຳຕານຂຶ້ນມາແລ້ວ ຄົນກະເລີ່ມທະຍອຍອອກມາເນາະ. ແມ່ນ. ຄົນກະເລີ່ມທະຍອຍອອກມາ ແລ້ວກະໄຮ່ນາຕາກ້າກະແຖວນັ້ນກະບໍ່ໄດ້ຄ່ອຍຫຼາຍດອກ ສ່ວນຫຼາຍເຂົາຊິເຮັດອ້ອຍ. ແມ່ນ. ມັນເປັນບໍລິສັດຂອງຄົນໄທພຸ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນມາລົງທຶນ ແລ້ວມາສ້າງ ມາເຮັດໂຮງງານນ້ຳຕານ. ແຕ່ກີ້ບ່າວວຽງກະຍັງເຄີຍໄປເຮັດຢູ່ເດ້ ອັນງານນ້ຳຕານ ເຄີຍໄປຮັບຈ້າງມັດເຫຼັກຢູ່ເດ້ແຕ່ກີ້ ແຕ່ເພິ່ນມາສ້າງໃໝ່ໆ. ວັນເທົ່າໃດ? ວັນລະ 80 ບາດ ເດັກນ້ອຍ. ຜູ້ເຖົ້າກັບຜູ້ເປັນຊ່າງນີ້ກະວັນລະ 120. ໄປກະບໍ່ໄດ້ເຫິງດອກ ເຮັດພໍໄດ້ເງິນຊື້ຂະຕົ້ມຂະໜົມມາຊື້ ພີ່ນ້ອງ. ກະແຕ່ເພິ່ນມາເຮັດໃໝ່ໆ ຫຼາຍປີເຕີບແລ້ວເນາະ ພໍ່ຈ້ອຍເນາະ. ໂອ້ ຫຼາຍ ມາປະມານ 10 ກວ່າປີຂຶ້ນຫຼັງ. ເຈົ້າເຄີຍເຮັດບໍ່ ຕອນເຂົາມາສ້າງໃໝ່ໆ? ໄປຢູ່. ຄືໄປຂຸດອັນນັ້ນ ຂຸດຕໍໄມ້ໃຫ້ເຂົາ. ໄປຫາເກັບຮາກໄມ້ຮາກຫຍັງເນາະ. ແມ່ນ. ນຳບ້ານຫັ້ນ ຄົນກໍໄປຫຼາຍ ຜູ້ໄປໄດ້ຜົວໄດ້ເມຍຢູ່ຫັ້ນກໍມີ ມັນບ້ານເຮົາມັນຫາງານຍາກເດ້ຊະ ເພິ່ນເວົ້າວ່າຮັບຄົນງານບໍ່ອັ້ນ ວ່າໂຮງງານນ້ຳຕານເປີດໃໝ່ວ່າ ຮັບຄົນງານບໍ່ອັ້ນນະ ກໍເລີຍພາກັນໄປຈັດເລີຍ ລຸມໄປບຶດໆ ໄປນອນພຸ້ນເລີຍໄດ໋ ບໍ່ໄດ້ມາໄດ໋. ແມ່ນ ມາໄດ້ມາແວະເຮືອນບ່າວລາວ ມື້ນັ້ນນະ ມາແວະເຮືອນບ່າວລາວ ແລ້ວກັບໄປໂນນຊັນອີກບໍ? ກັບໄປຫຼິ້ນນຳສ່ຽວບໍ? ແມ່ນ. ອໍ ຕອນແລກນີ້ໄປ ໄປຄຸຍແຕ່ເຊົ້າພຸ້ນ ເຈົ້ານອນ ເຈົ້າເມືອແຕ່ພ້ອມຈຸຂ້ອຍເມືອພຸ້ນບໍມື້ນັ້ນ? ແມ່ນ. ເມືອແລ້ວເມືອນອນຢູ່ພຸ້ນ. ແມ່ນ. ຕອນເຊົ້າມາໄດ້ໄປຄຸຍ. ແມ່ນ. ເອົ້າ ບໍ່ໄດ້ມີເຖົ້າແກ່ໄປຄຸຍໃຫ້ບໍ? ຄືວ່າຊຸມເຈົ້າໄປຄຸຍເອງເດ້ບໍ? ນີ້ເພິ່ນເວົ້າວ່າ ໃຫ້ໄປຖາມເບິ່ງເພິ່ນວ່າ. ໄປຊິວ່າແນວໃດ ແລ້ວກໍໄປ. ໄປແລ້ວເພິ່ນກໍເວົ້າວ່າ ບໍ່ທັນ ເພິ່ນເວົ້າຂໍເລື່ອນ. ມັນບໍ່ທັນນະ ຂໍເລື່ອນໄປກ່ອນ. ແມ່ນ ແລ້ວກໍມາບອກເຂົາ. ແລ້ວກໍເລີຍແບບມາບອກມາແຈ້ງບອກອັນຜູ້ເຖົ້າຜູ້ແກ່ນຳບ້ານໜອງແງວຫັ້ນເນາະ. ແມ່ນ. ເຂົານາງແຕນີ້ ເຂົານາງແຕນີ້ ເຂົາເກີດຢູ່ບ້ານດົງໝາກແງວໂດບໍ? ນາງແຕນີ້ ແມ່ນ. ແມ່ນ. ສະເພາະລາວຈັ່ງວ່າລາວຢາກຢູ່ບ້ານດົງໝາກແງວໄດ້ຊະເນາະ. ແມ່ນ. ພູມລຳເນົາເຂົາຢູ່ຫັ້ນເນາະ ແຕ່ວ່າເພິ່ນຂາຍໃຫ້ແລ້ວ. ທີ່ຈິງມັນກະ ຖ້າວ່າມັນເປັນດິນທີ່ວ່າຢູ່ບ້ານດົງໝາກແງວມາຫຍັງໂດຍຕົງກະ ແບບວ່າຢູ່ບ້ານເກີດເຂົາໂດຍຕົງກະຊິບໍ່ໄດ້ຂາຍດອກ ແຕ່ວ່າທີ່ດິນມັນກະຢູ່ບ່ອນອື່ນແດ່ ຜູ້ຫຼັກຜູ້ໃຫຍ່ເພິ່ນກະເປັນຫ່ວງ ວ່າຈະປະໄວ້ກະບໍ່ມີອັນຄົນຢູ່ ຂາຍແລ້ວຊື້ໃຫ້ໃໝ່ ແລ້ວເອົາເງິນສ່ວນນັ້ນນະມາເຮັດໃຫ້ໃໝ່. ທາງທີມງານກໍເລີຍເຂົ້າໄປຕາມຜູ້ຫຼັກຜູ້ໃຫຍ່ ຕາມທີ່ຄືເອື້ອຍຈູດີ້ເພິ່ນຄຸຍກັບເວົ້າໂອດິຫັ້ນແຫຼະ ເພາະວ່າບາງທີ FC ເພິ່ນບໍ່ເຂົ້າໃຈວ່າເຂົ້າໄປວຸ່ນວາຍນູ້ນນັ້ນນີ້ນຳເຮືອນຫັ້ນນະ ເພາະວ່າບາງເທື່ອກັບຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເຂົ້າໄປ ໃຫ້ໄປແລ່ນວຽກໃຫ້ ມັນກໍຕ້ອງໄດ້ເຂົ້າໄປ. ແມ່ນ. ເພາະວ່າທາງເຂົາບໍ່ຕຽງບໍ່ຫຍັງເພິ່ນບໍ່ສໍ້ແລ້ວຫັ້ນນະ ທາງເຂົາສາວບຸນມາຫຍັງເພິ່ນກໍໄດ້ແຈ້ງບອກແລ້ວ ເພິ່ນບໍ່ສົນນຳແລ້ວກະ ເພິ່ນໃຫ້ໃຜເຂົ້າໄປກະ ມັນກໍເປັນສິດຂອງຜູ້ໃຫຍ່ເພິ່ນ. ແມ່ນ. ເພິ່ນຊິຂາຍ ບາງຄົນກໍຢ້ານວ່າ FC ບາງຄົນເພິ່ນບໍ່ເຂົ້າໃຈນະ ໃນການອັນນັ້ນ ເພິ່ນ ບາງຄົນເພິ່ນຄິດວ່າຜູ້ໃຫຍ່ຂາຍແລ້ວຜູ້ໃຫຍ່ຢາກເອົາເງິນຄືນນູ້ນນັ້ນນີ້ນີ້ ໂອ້ຍ ເພິ່ນບໍ່ເຮັດດອກພີ່ນ້ອງເອີຍເນາະ ເພິ່ນກໍຊ່ວຍຄົນມານີ້ ບໍ່ແມ່ນຂອງນ້ອຍໆໃດ໋. ແມ່ນ. ຊ່ວຍທົ່ວທີບທົ່ວແດນໃດ໋ ແຕ່ຊ່ຳເງິນຊ່ຳນີ້ແຫຼະເພິ່ນບໍ່ຄິດດອກ ມີແຕ່ວ່າເພິ່ນຢາກໃຫ້ເຂົາຢູ່ເປັນຫຼັກເປັນແຫຼ່ງ ໃຫ້ມີທີ່ຢູ່ ທີ່ຊຸກຫົວນອນ ວ່າຊັ້ນຊະ. ແຕ່ວ່າຕໍ່ໄປຄືນາງແຕຕອນນີ້ກະ ລາວຢູ່ເຮືອນຜົວກະ ມັນຫຼາຍຄົນເນາະ. ແມ່ນ ຫຼາຍຄົນ. ມັນຫຼາຍຄົນ ມັນບໍ່ສະດວກ ເວົ້າງ່າຍໆຊະ. ສົມມຸດຄຳວ່າຂາຍຕົວນັ້ນປຸບເນາະ ສົມມຸດວ່າຄືລາຄາເພິ່ນຕັ້ງໄວ້ ຄືເວົ້າດີເວົ້າມື້ນັ້ນວ່າ 150,000 ມາຊື້ດິນຢູ່ປະມານ 53,000 ເນາະ ທີ່ວ່າຊຸມເຈົ້າຂາຍເຊັນໃນບ້ານເຊັນ 3,000 ເນາະ. ແມ່ນ. ມັນກໍຊິຍັງເຫຼືອຢູ່ 90,000 ປາຍນະເງິນ ມັນຊິຍັງເຫຼືອຢູ່ 90,000 ຕີໄປຄ່າວໆ 90,000 90,000 ນີ້ເຮັດເຮືອນຫຼັງໜຶ່ງນີ້ ຖ້າເຮັດປະມານ 12 ຕົ້ນນີ້ບໍ່ແລ້ວ ຫຼືຊິໄດ້ແຕ່ປະມານນັ້ນ ຕັ້ງເສົາຂຶ້ນມຸງຫຼັງຄານີ້ແຫຼະພີ່ນ້ອງເອີຍ ກັບຊື້ອຸປະກອນຍັງເຫຼືອເລັກໆນ້ອຍໆ ຖ້າມັນຫຼັງໃຫຍ່ຫັ້ນນະ. ເຮືອນນີ້ລະດັບບໍ່ຫຼຸດກວ່າ 200,000 ປາຍເນາະ ປະມານນີ້ ເພາະວ່າມັນຫຍັງມັນກໍແພງ ຕີໄປໂລດ ປະມານ 200,000 200,000 ກວ່າຫັ້ນແຫຼະພີ່ນ້ອງເອີຍ ຈັ່ງຊິແລ້ວສົມບູນ ມີກະເບື້ອງຫຍັງ ທາສອກທາສີແບບນັ້ນໄດ໋ ແບບທີ່ບ່ອນເຂົາຢູ່ໄດ໋. ຫາກແຕ່ວ່າ ຄືທາງຜູ້ໃຫຍ່ເພິ່ນໄດ້ອະທິບາຍແຈ້ງໃນຄລິບຫັ້ນແຫຼະພີ່ນ້ອງເອີຍ ມັນກໍມີຫຼາຍແງ່ຫຼາຍມຸມມອງເນາະ ເນາະ ຖ້າເຮົາປະໄວ້ຫັ້ນ ຄືວ່າຕອນນີ້ເພິ່ນກໍເປັນຫ່ວງ ບາງຄົນເຫັນຄົນບໍ່ຢູ່ ເພິ່ນກໍຢ້ານຄົນມາງັດແງະເອົາອັນນັ້ນອັນນີ້ເນາະ ບາງຄົນເຂົາເຈົ້າອັນນັ້ນນີ້ມາ ປະຕູບານປະຕອກປະຕູ ເຂົາເອົາໄປຂາຍກໍເປັນເງິນເບິດຄູ່ມື້ນີ້ນະ. ແມ່ນ. ແຕ່ວ່າງານອັນແບບກໍ່ສ້າງ ແບບກໍ່ແບບຫຍັງນີ້ ເຈົ້າເຄີຍໄປເຮັດນຳເພິ່ນຢູ່ບໍ່? ເຄີຍໄປ. ເຄີຍໄປຢູ່ເນາະ. ແມ່ນ. ເຄີຍໄປເຮັດຢູ່ກໍດີ ໄດ້ມາກໍຊ່ອຍກັນກໍ່ກັນຫຍັງ ມັນອັນຊິບໍ່ດົນປານໃດດອກ. ກໍ່ແອວກໍ່ຫຍັງກະເນາະ ກໍ່ບລັອກຂຶ້ນມາກະເທຄານທັບ ແຕ່ເຮົາກໍ່ແອວຕັ້ງເສົາຫຍັງແລ້ວກະມຸງຫຼັງຄາ ຈັ່ງຄ່ອຍວ່າກັນອີກເທື່ອໜຶ່ງ ຫາລືກັນອີກເທື່ອໜຶ່ງ. ແຕ່ວ່າຄຸຍກັບເພິ່ນມື້ວານນີ້ນັ້ນ ເຈົ້າຄຸຍກັບສ່ຽວເຈົ້ານັ້ນ ກໍໄດ້ແຈ້ງເພິ່ນໄປວ່າຕາມທີ່ວ່າເຮົາອັນນັ້ນເນາະ ຕົ້ນລະພັນເນາະ. ແມ່ນ. ຕົ້ນລະພັນ ແປດຕົ້ນນີ້ກໍ 8000 ພີ່ນ້ອງເອີຍ. ເຮົາກໍຊິໄດ້ແຈ້ງບອກທາງຜູ້ໃຫຍ່ເພິ່ນ ແຕ່ວ່າເພິ່ນກໍຝາກຖາມມາເດ້ ວ່າໃຫ້ຄຸຍກັນໃຫ້ມັນຄັກແນ່ເດ້ ແຕ່ໜ້ອຍຮັບວ່າເຮັດແຕ່ເຮົາບໍ່ໄດ້ໄປຫາຜູ້ອື່ນເດ້ບາດ. ແມ່ນ. ດຽວບັດອອກໄປນອກພຸ້ນໄດ້ໂທຫາເພິ່ນເນາະ. ໂດຍ. ອອກໄປນອກພຸ້ນໄດ້ໂທຫາເພິ່ນ ແລ້ວກໍ FC ກໍພ້ອມໄດ໋ພີ່ນ້ອງ FC ກໍພ້ອມຢູ່ ຖ້າວ່າທາງເຂົາພໍ່ຈ່ອຍ ທາງເຂົາສ່ຽວເພິ່ນມາເຮັດນີ້ ເພາະວ່າເພິ່ນຢາກໃຫ້ຊຸມເຈົ້າມີງານເຮັດ ມີງານເຮັດ ຕອນວ່າ ຄຳວ່າຊິຖ້າເຮັດທານນີ້ ໝົດຄວັດອອກມາແລ້ວ ຊຸມເຈົ້າກໍບໍ່ໄດ້ຂາຍອີກບາດ ຈັກຍາມໃດບາດ ເພື່ອຈະໄດ້ຂາຍ. ຄວັດອອກມາ ມື້ນັ້ນໄດ້ຈັກສອບກໍມື້? ໄດ້ຂະໜາດໄດ້ຖ່ານ 21 ສອບ. ຖ່ານ 21 ສອບ ບັດຄວັດມື້ນີ້ກໍຈັກຊິໄດ້ຈັກສອບເນາະ. 21 ສອບນີ້ກໍໃຫ້ເພິ່ນແລ້ວ 10 ສອບຫັ້ນເນາະ. ແມ່ນ. ບັດນີ້ຂອງຊຸມເຈົ້າອີກ ປັນກັນບາດ ແຮ່ງຊິໄດ້ໜ້ອຍ ນ້ອງເອີຍ. ນີ້ແຫຼະ ມັນ ນັ້ນ ຫາເງິນຫາຄຳແຖວນີ້ນະ ມັນກໍຍັງຍາກໆຢູ່ ມັນບໍ່ໄດ້ຄືອັນນັ້ນເດ້ ມັນໄກ ເວົ້າງ່າຍໆຊະ ມັນໄກບ່ອນຫາເງິນຫາຄຳ ນອກຈາກຄົນພື້ນທີ່ແລ້ວກໍຮູ້ຈັກຫາດີ ເບິ່ງໄປ ເບິ່ງໄປ. ລຸງປອນກະ ລາວກໍເວົ້າງ່າຍໆວ່າລາວກໍເຄີຍຫຼິ້ນກັບປູນຢູ່ ຄືເຮືອນລາວແດ່ ລາວກໍເຮັດເອງເນາະ. ແມ່ນ. ເຮັດເອງກໍງ່າຍ. ອັດໄດ້ຈັກມື້ແລ້ວເຕົາໂຕໃຫຍ່? ຫຼາຍມື້ ຫຼາຍມື້ເຕີບແລ້ວ. ຄືຊິເຢັນແດ່ບັດນີ້ເນາະ. ເຢັນ. ຄືຊິມອດໄດ້ລະ ອ່າງໄຄກວ່າເຮົາບໍ່ນັ້ນ ມັນ ຕອນນີ້ກໍຄືວ່າລໍຫັ້ນແຫຼະພີ່ນ້ອງເອີຍ ເພິ່ນ ທາງຮ້ານເພິ່ນຍັງບໍ່ມາ. ຕອນນັ້ນເພິ່ນວ່າ ດຽວເກັບເຄື່ອງຂຶ້ນລົດແລ້ວຊິຕາມໄປ ເພິ່ນວ່າ. ບ່າວວຽງກໍເລີຍເຂົ້າມາ ແລ່ນເຂົ້າມາກ່ອນ ເພື່ອໄວ້ໝ່ອງນີ້ແຫຼະ ເຄຍໄວ້ໝ່ອງກະລ່າງນີ້ແຫຼະ ເຮືອນລາວມັນຕ່ຳ. ຖ້າເຮົາເຫັນກັນນ້ຳມື້ຝົນຕົກມື້ນັ້ນ ກໍຄືວ່າມັນໄຫຼເຂົ້າມາເບິດ ວ່າໝ່ອງກະລ່າງກໍດີ ກໍມັນບໍ່ໄດ້ໄຫຼເນາະ ບໍ່ໄດ້ໄຫຼເຂົ້າດອກກະລ່າງນີ້ເນາະ. ແມ່ນ. ບໍ່ໄດ້ໄຫຼເຂົ້າພີ່ນ້ອງເອີຍ ແຕ່ວ່າເຮົາຕ້ອງຫາແນວຮອງ ເພາະວ່າປູນມັນຊືດ ມັນຊືດມັນຫຍັງແລ້ວ ມັນກະຊິເສຍຂອງຊື່. ເອົາ ມີແຕ່ວ່າແນວນີ້ໄດ້ຊະເນາະ ພໍ່ຈ່ອຍເນາະ. ຈັກໜ້ອຍແລ້ວຈັ່ງນັ້ນອອກໄປນອກພຸ້ນພີ່ນ້ອງເອີຍ. ຄລິບນີ້ບ່າວວຽງກໍຊິຂໍຈົບໄວ້ກ່ອນ. ຝາກ FC ເປັນກຳລັງໃຈໃຫ້ພໍ່ຈ່ອຍ ລາວກໍຊິໄດ້ເປັນຊ່າງຈ່ອຍແລ້ວແຫຼະບາດນີ້ພີ່ນ້ອງເອີຍ. ຊ່າງຈ່ອຍເຮັດເຮືອນໃຫ້ FC ເບິ່ງພີ່ນ້ອງເອີຍເນາະ. ຝາກ FC ຫຼາຍໆຄົນເຂົ້າມາຕິດຕາມແດ່ ກົດໄລກົດແຊໃຫ້ພໍ່ຈ່ອຍແດ່ພີ່ນ້ອງເອີຍເນາະ. ນີ້ກໍຊິປະມານນີ້ແຫຼະ. ສະບາຍດີເດີພໍ່ຈ່ອຍເດີ. ອັນນີ້ພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ ລໍລົດມາກ່ອນ ລໍລົດມາ. ຕອນນີ້ກໍເຮົາມ້ຽນນັ້ນ ບ່ອນໄວ້ປູນ ຫາແນວຮອງມາໄວ້ນີ້ພີ່ນ້ອງເອີຍເນາະ. ຈັ່ງໃດກະ ເສົານີ້ຄືວ່າທັງເບິດທັງມວນນີ້ຊິມີຢູ່ແປດຕົ້ນພີ່ນ້ອງເອີຍ ແປດຕົ້ນ. ຕອນນີ້ຫົກຕົ້ນຢູ່ນີ້ນະ ອັນນີ້ນະ ເຮົາຊື້ມາເພີ່ມອີກສອງ ເພາະວ່າເຮົາຊິເຮັດຕາມຮູບແບບ ຫຼືວ່າຕາມຜູ້ຫຼັກຜູ້ໃຫຍ່ເພິ່ນສົ່ງມາໃຫ້ເນາະ ສົ່ງມາໃຫ້ ແລ້ວກະຄ່າສ້າງນີ້ຊິມີຢູ່ຕົ້ນລະພັນ ຕົ້ນລະພັນນີ້ຄືວ່າຕັ້ງຂຶ້ນ ແລ້ວກະກໍ່ເທຄານເນາະ ແລະໃນຂັ້ນຕອນຕໍ່ໄປກໍແມ່ນເປັນຫຼັງຄົງຫຼັງຄາຫັ້ນແຫຼະພີ່ນ້ອງເດີ ກໍຈັ່ງຄ່ອຍເວົ້າກັນອີກເທື່ອໜຶ່ງ. ມື້ນີ້ຄືຊິຊື້ອຸປະກອນມານະ ຄືວ່າຊິຄົບຫັ້ນແຫຼະພີ່ນ້ອງເອີຍເນາະ ຄົບໃນການກໍ່ແອວເທຄານ ມັນຍັງມີເຫຼັກມີລວດ ມີໄມ້ແປ້ນ ໄມ້ຫຍັງ ໄມ້ກົກຟາ ໄມ້ຫຍັງຫັ້ນນະພີ່ນ້ອງ ກະຄືວ່າຊິຄົບຫັ້ນແຫຼະພີ່ນ້ອງເອີຍ. ຄລິບນີ້ກະຊິ ເຮົາກະບໍ່ມີຫຍັງຫຼາຍ ກະຊິປະມານນີ້ແຫຼະ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພ ຝາກນຳ FC ຄືເກົ່າພີ່ນ້ອງເອີຍເນາະ. ຈັ່ງໃດກໍຝາກຄວາມຄິດຮອດຄິດເຖິງແມ່ໆເບິດສູ່ຜູ້ສູ່ຄົນພີ່ນ້ອງ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.